ຈະເລີນພອນ ສະບາຍດີ ມາຍັງແຟນລາຍການ LSTV ອັນມີພໍ່ລຸງສໍ ເມືອງໃຕ້ ເປັນຜູ້ອຳນວຍການ ກໍຄືເປັນເຈົ້າຂອງທີວີຫັ້ນແຫຼະທ່ານຜູ້ຊົມ. ປົກກະຕິຄູບາຈະບໍ່ເອີ່ຍຊື່ທາງທີວີ ທີ່ວ່າເອີ່ຍຊື່ພໍ່ລຸງສໍ ເມືອງໃຕ້ ເນື່ອງຈາກວ່າຄລິບນີ້ເປັນຄລິບພິເສດ ເອົາມາອອກແຕ່ LSTV ກໍເລີຍຂໍອະນຸຍາດເອີ່ຍຊື່ເພິ່ນ. ປົກກະຕິລາຍການທຳມະສັນຈອນຂອງຄູບາຈ່ອຍຈະໄປອອກບັກຫຼາຍຊ່ອງ ດຽວບາດໜຶ່ງ ຖ້າບໍ່ເອີ່ຍຊື່ ເພິ່ນກໍຊິຖາມວ່າ ອ້າວ ຂ້ານ້ອຍກໍຄືວ່າເອົາລາຍການທຳມະສັນຈອນຂອງອາຈານຈ່ອຍມາອອກບັກຫຼາຍເດ້ ຄືບໍ່ມີຊື່ຂ້ານ້ອຍແດ່ຊັ້ນນະ. ທ່ານຜູ້ຊົມຕ້ອງຂໍອະນຸຍາດເນາະ. ຖ້າທ່ານຜູ້ຊົມຈື່ໄດ້ ສອງ ສາມ ສີ່ສັບປະດາທີ່ຜ່ານມາ ທາງວັດລາວເມືອງໄວເຊເລຍ ລັດຄາລິຟໍເນຍ ປະເທດສະຫະລັດອາເມລິກາ ໄດ້ຮ່ວມກັບພໍ່ອອກແມ່ອອກ ຖ້າທາງວັດລາວເມືອງໄວເຊເລຍກໍມີພໍ່ອອກສຸກ ສາຍສະຫວັດ ຖ້າເມືອງປັກຕະວີກໍມີພໍ່ອອກດຳເນີນ ຫຼື ພໍ່ອອກແດນ ຫານມົນຕີ ໄດ້ຮ່ວມກັບທີວີ LSTV ມີພໍ່ອອກສໍ ເມືອງໃຕ້ ກັບຜູ້ເຖົ້າຜູ້ແກ່ທຸກຄົນທີ່ຢູ່ເມືອງໄວເຊເລຍກັບເມືອງປັກຕະວີ ໄດ້ໂອ້ລົມສົນທະນາກັນ ຫຼັງຈາກໄດ້ເຫັນພາບໄພນ້ຳຖ້ວມທີ່ເກີດຢູ່ທີ່ປະເທດລາວທາງພາກໃຕ້ ກໍຄືແຂວງອັດຕະປື ວ່າ ເອ ເຮົາລອງສົ່ງກຳລັງໃຈໂດຍການຮັບບໍລິຈາກ ເອົາປັດໄຈນີ້ແຫຼະ ຖືວ່າເປັນກຳລັງໃຈສົ່ງໄປຊ່ວຍພີ່ນ້ອງຊາວລາວທີ່ກຳລັງໄດ້ຮັບໄພນ້ຳຖ້ວມດີບໍ່ ວ່າຊັ້ນ. ເຊິ່ງອາດຕະມາກໍມີຄວາມຕັ້ງໃຈຢູ່ແລ້ວ ທີ່ຢາກຈະ ເນຍ ຢາກປຶກສາພໍ່ອອກແມ່ອອກ ເນື່ອງຈາກພໍ່ອອກແມ່ອອກເພິ່ນມາປຶກສາ ກໍເລີຍວ່າ ເອີ ໄດ້ໂອກາດ ກໍເລີຍເອົາກັນມາຮິບໂຮມປັດໄຈ. ເຊິ່ງຕອນນີ້ ຈິງໆ ຢາກອ່ານ ຕັ້ງໃຈເຮັດຄລິບນີ້ວ່າຈະມາອ່ານວ່າມີຄອບຄົວໃດແດ່ໄດ້ຮ່ວມບໍລິຈາກທີ່ເອົາໄປຊ່ວຍໄພນ້ຳຖ້ວມນີ້ ມັນຫຼາຍທ່ານຜູ້ຊົມ ກໍເລີຍຂໍອະນຸຍາດບໍ່ອ່ານແລ້ວກັນ ແຕ່ວ່າຈະຂໍສະຫຼຸບກ່ຽວກັບຈຳນວນປັດໄຈທີ່ວ່າໄດ້ມາເນຍເທົ່າໃດແລ້ວ. ດຽວທ່ານຜູ້ຊົມ ລາຍຊື່ ຫຼື ນາມສະກຸນຜູ້ ໂດຍສະເພາະຢູ່ທີ່ປະເທດລາວເຮົາ ຢາກຊາບວ່າ ໂອ້ຍເນາະ ອັນນີ້ມີພີ່ນ້ອງເຮົາບໍ່ນໍ ນາມສະກຸນນີ້ເປັນພີ່ນ້ອງເຮົານີ້ນາ ວ່າຊັ້ນຫັ້ນເນາະ. ດຽວຄູບາຈະເອົາອອກ ນີ້ຢູ່ຂ້າງໆນີ້ ລາຍຊື່ຂຶ້ນນີ້. ປົກກະຕິແມ່ນພໍ່ອອກສໍ ເມືອງໃຕ້ ເພິ່ນກໍເອົາອອກທີວີທຸກມື້ເລີຍທ່ານຜູ້ຊົມເນາະ. ສະນັ້ນຖ້າພໍ່ອອກແມ່ອອກໄດ້ມີໂອກາດໄດ້ຕິດຕາມລາຍການ LSTV ເພິ່ນຫັ້ນນະ ກໍຈະເຫັນຊື່ຜູ້ທີ່ບໍລິຈາກ ແລ້ວກໍຈຳນວນປັດໄຈອອກ ເຫັນກັນຕະຫຼອດເລີຍເນາະທ່ານຜູ້ຊົມເນາະ. ດຽວຄູບາຂໍອະນຸຍາດສະຫຼຸບແບບນີ້ລະກັນ ຈຳນວນປັດໄຈເນາະ ຈາກເມືອງໄວເຊເລຍເນຍ ມີ 35 ຄອບຄົວທີ່ເພິ່ນໄດ້ຮ່ວມບໍລິຈາກມານີ້ເນາະ ລວມທັງໝົດນີ້ໄດ້ເງິນ 2,252 ໂດລາ. ອັນນີ້ສະເພາະເມືອງໄວເຊເລຍເດ້ເນາະ. ຂໍອະນຸຍາດລະກັນທ່ານຜູ້ຊົມ ສ່ວນທີ່ວ່າຄູບາກໍໄດ້ຮ່ວມບໍລິຈາກນຳພໍ່ອອກແມ່ອອກ ຄືມີໂອກາດໄດ້ໄປບັນຍາຍທຳຢູ່ທີ່ໜ້າງານສົບສາມງານທ່ານຜູ້ຊົມ ກໍເລີຍໄດ້ເງິນມາປະມານ 822 ໂດລາ. ກໍເລີຍຕັ້ງຈິດຕັ້ງໃຈຈະເອົາເງິນທີ່ວ່າໄດ້ມາຈາກ ຄ້າຍໆກັບວ່າຄັນຄິດແບບສະບາຍໃຈ ໄດ້ມາຈາກນ້ຳເຫື່ອນ້ຳແຮງ ກໍເລີຍຮ່ວມບໍລິຈາກນຳພໍ່ອອກແມ່ອອກ. ສະເພາະເມືອງໄວເຊເລຍນີ້ ປັດໄຈ 2,252 ໂດລາທ່ານຜູ້ຊົມ. ເມືອງປັກຕະວີນີ້ມີທັງໝົດ 24 ຄອບຄົວ ກໍໄດ້ປັດໄຈມານີ້ 1,448 ໂດລາ. ອັນນີ້ຈາກເມືອງປັກຕະວີ ແລະ ຕ່າງເມືອງທ່ານຜູ້ຊົມເນາະ. ຕ່າງເມືອງນີ້ໝາຍຄວາມວ່າລວມທັງແຟນລາຍການ LSTV ເພິ່ນໄດ້ສົ່ງມາຮ່ວມສົມທົບນຳເນາະ ກໍຫຼາຍຄອບຄົວພໍສົມຄວນ. ແລ້ວກໍຕ່າງເມືອງທີ່ຮູ້ຕໍ່ໆກັນໄປນະ ມີທັງໝົດ 19 ຄອບຄົວທ່ານຜູ້ຊົມ ກໍໄດ້ 1,230 ໂດລາ. ລວມທັງໝົດແລ້ວເງິນທີ່ໄດ້ ນະ ປັດຈຸບັນທ່ານຜູ້ຊົມ 5,078 ໂດລາ, 5,078 ໂດລາ ສະເພາະທາງໄວເຊເລຍ ເມືອງປັກຕະວີ ແລ້ວກະຕ່າງເມືອງທີ່ໄດ້ຮິບໂຮມກັນທ່ານຜູ້ຊົມເນາະ. ມີຫຼາຍໆຄົນກໍຖາມວ່າ ເອົ້າ ກະດຽວໄພນ້ຳຖ້ວມມັນຜ່ານໄປແລ້ວເປັນເດືອນປາຍ ຄືບໍ່ສົ່ງໄປຊ່ວຍປານນີ້ວ່າຊັ້ນນະ ແລ້ວເອົາເກັບໄວ້ເຮັດຫຍັງ? ອັນນີ້ກໍທາງຄະນະກຳມະການໄດ້ປຶກສາຫາລືກັນເດ້ ໂດຍສະເພາະພໍ່ລຸງສໍ ພໍ່ອອກແດນ ແລ້ວກໍພໍ່ອອກສຸກ ສາຍສະຫວັດ ທີ່ເປັນຕົວແທນຫັ້ນນະ ກໍປຶກສາກັນວ່າ ຄັນວ່າຈະເອົາໄປບໍລິຈາກຕົງນີ້ ມັນກະຮູ້ສຶກວ່າຄົນຊ່ວຍບໍລິຈາກ ໂດຍສະເພາະຢູ່ໃນປະເທດລາວນີ້ກະ ໂອ້ ບັກຫຼາຍ ບໍ່ວ່າຈະເປັນເຄື່ອງວັດຖຸ ຫຼືວ່າບໍ່ເປັນຈຳນວນປັດໄຈຊີ້ຫັ້ນນະ ແລະຕ່າງປະເທດເອງໄດ້ຫຼັ່ງໄຫຼໄປຊ່ວຍກັນຄ່ອນຂ້າງຫຼາຍ. ກໍເລີຍເຂົ້າໃຈວ່າຕອນນີ້ນີ້ ຖ້າສົມມຸດເຮົາໄປຕອນນີ້ນີ້ ມັນກໍດີຢູ່ດອກວ່າເນາະ ແຕ່ຖ້າໃຫ້ດີນີ້ ພາກັນຄິດກັນເລ່ນໆວ່າ ຫຼັງຈາກສົມມຸດວ່າເຂົາເຈົ້າກຳລັງຟື້ນຟູຊີ້ນະ ເຮົາຈະເອົາໄປຊ່ວຍຕອນນັ້ນ ອາດຈະເປັນຊ່ວງທີ່ເຂົາເຈົ້າກຳລັງຕັ້ງເຮືອນ ປຸກເຮືອນໃໝ່ ອີ່ຫຍັງປະມານນີ້ຫັ້ນນະທ່ານຜູ້ຊົມ ກໍເລີຍຈະເອົາໄປຕອນນັ້ນເນາະ. ທີນີ້ການເອົາໄປເນີ້ຍ ເດີມທີພໍ່ອອກແມ່ອອກກະພຸ້ນແຫຼະ ເພິ່ນກໍຈະບອກວ່າ ໂອ້ຍ ຄູບາຈ່ອຍຕ້ອງເດີນທາງໄປແລ້ວ ເອົາໄປໃຫ້ ຕາມທີ່ຄູບາຈ່ອຍເຄີຍ ເວລາໄປປະເທດລາວແລ້ວ ມັກໄປບໍລິຈາກ ທີ່ວ່າເດັກນ້ອຍຜູ້ດ້ອຍໂອກາດ ເດັກກຳພ້າບໍ ຊີ້ຫັ້ນນາ ເດັກພິການບໍ ຊີ້ຫັ້ນນາເນາະ. ກະເລິກໆກະດີໃຈ ແລ້ວກະຄວາມຕັ້ງໃຈກໍຈະໄປແບບນັ້ນເນາະ ແຕ່ເນື່ອງຈາກວ່າຄູບາໄດ້ຕິດເລື່ອງການໄປເຂົ້າໂຮງຮຽນທ່ານຜູ້ຊົມ ຢູ່ໂຮງຮຽນເມການີ້ ເຮົາຈະຂາດບໍ່ໄດ້ເລີຍນະທ່ານຜູ້ຊົມນະ ກໍເລີຍວ່າໜ້າຈະບໍ່ສະດວກໃນການເດີນທາງທີ່ຈະໄປບໍລິຈາກເນາະ ກໍເລີຍດຽວນີ້ມີແລ້ວ ເຊິ່ງຕັ້ງຈິດຕັ້ງໃຈໄວ້ແລ້ວວ່າໄປຄິດຫາທີມງານທີ່ວ່າເວລາຄູບາເດີນທາງໄປປະເທດລາວ ທີ່ເຂົາເຈົ້າມັກໄປບໍລິຈາກນຳຫັ້ນນະ ຈະໃຫ້ທີມງານ ເຊິ່ງເປັນທີມງານທີ່ຄ່ອນຂ້າງ ເອີ້ນວ່າເຂົາເຈົ້າກໍມີກຳລັງໃຈ ແລ້ວກໍມີຈິດໃຈທີ່ຢາກຈະໄປເຮັດກິດຈະກຳແບບນີ້ຫັ້ນນະເນາະ. ຂໍອະນຸຍາດລະກັນເນາະ ມີລູກຫຼານ ເຊິ່ງເຂົາເຈົ້າກໍເປັນນັກຮ້ອງ ເປັນນັກສະແດງນີ້ແຫຼະທ່ານຜູ້ຊົມນະ ແລ້ວຂໍອະນຸຍາດເອີ່ຍນາມເນາະ ພໍ່ອອກຕຸ້ຍ ເຊິ່ງເພິ່ນກໍເປັນຫົວໜ້າ ເອີ້ນວ່າຄ້າຍວົງແຟນເຟມ ຢູ່ທາງຫຼວງພະບາງພຸ້ນແຫຼະທ່ານຜູ້ຊົມເນາະ ຄືຈະໃຫ້ເພິ່ນນີ້ເປັນຕົວແທນໄປບໍລິຈາກໃຫ້ຢູ່ທີ່ແຂວງອັດຕະປືເນາະ. ແຕ່ວ່າໄດ້ໂອ້ລົມສົນທະນາເພິ່ນແລ້ວ ເພິ່ນບອກວ່າຊ່ວງນີ້ນີ້ໜ້າຈະໄປລຳບາກ ໜ້າຈະບໍ່ ຄືບໍ່ສະດວກໃນການທີ່ຈະໄປບໍລິຈາກເທື່ອ ເນື່ອງຈາກວ່າທ່ານຜູ້ຊົມຖ້າໄດ້ຕິດຕາມຄລິບເນາະ ຈະເຫັນວ່ານ້ຳນີ້ຖ້ວມອີກຄັ້ງທີສອງອີກ ແລ້ວກໍເລີຍວ່າມັນບໍ່ສະດວກກັບການທີ່ຈະເດີນທາງໄປມອບໃຫ້ວ່າຊັ້ນຊະເນາະ. ສະນັ້ນການເຂົ້າໄປໄດ້ນີ້ມີແຕ່ເຈົ້າໜ້າທີ່ ແລ້ວກໍໝາຍຄວາມວ່າສະດວກໃນການພາຫະນະໃນການເດີນທາງອະທ່ານຜູ້ຊົມນະ ກໍມີແຕ່ເຈົ້າໜ້າທີ່ເຂົ້າໄປເຖິງໄດ້ວ່າຊັ້ນຊະເນາະ. ສະນັ້ນຈະເຂົ້າໄປສ່ວນຕົວຫັ້ນນະເນາະ ຍັງບໍ່ສະດວກເທື່ອວ່າຊັ້ນເນາະ ກໍເລີຍວ່າໂຈະໄວ້ກ່ອນນີ້ດີບໍ່ວ່າຊັ້ນເນາະ. ເຊິ່ງອາດຕະມາກໍເລີຍວ່າ ກໍດີຄືກັນວ່າຊັ້ນຊະເນາະ ກໍຈະໄດ້ມີໂອກາດໄດ້ຮິບໂຮມໄດ້ເທົ່າທີ່ຈະໄດ້ ແລ້ວກໍຈຶ່ງຈະສົ່ງໄປອີກບາດດຽວ. ເຫດທີ່ວ່າມາເລືອກເອົາທີມງານທີ່ວ່າເຄີຍໄປຮ່ວມບໍລິຈາກນຳກັນເນາະ ຢ່າງທີ່ບອກເນາະ ກໍເປັນຄົນທີ່ວ່າສະໜິດໄວ້ເນື້ອເຊື່ອໃຈວ່າຊັ້ນຊະເນາະ ແລ້ວກໍເປັນລູກຫຼານທີ່ມີຈິດໃຈໃນການທຳບຸນດ້ານນີ້ແດ່ວ່າຊັ້ນຊະເນາະ. ອັນນີ້ອັນໜຶ່ງ ອັນສອງມາກໍຄືເນື່ອງຈາກວ່າເຂົາເຈົ້າມີທີວີເປັນຂອງຕົວເອງຢູ່ທີ່ປະເທດລາວເນາະ ກໍເລີຍວ່າໜ້າຈະສະດວກໃນການຈັບພາບ. ດຽວຈະໄດ້ເອົາພາບມາໃຫ້ທ່ານຜູ້ຊົມທີ່ວ່າໄດ້ຮ່ວມບໍລິຈາກມານີ້ອອກທາງທີວີໄດ້ເຫັນກັນອີ່ຫຍັງປະມານນັ້ນເນາະ. ສະນັ້ນຕອນໃດຖ້າສົມມຸດວ່າໄດ້ເອົາໄປບໍລິຈາກ ກໍຄິດກັນວ່າ ຈະເອົາຫຍັງໄປບໍລິຈາກ ເອົາໄປຊື້ເສື້ອຜ້າບໍ ໄປຊື້ເຄື່ອງອຸປະກອນຫຍັງຕ່າງໆ ທີ່ຈະຕ້ອງເອົາໄປ ທີ່ວ່າທາງຜູ້ຄົນທີ່ໄດ້ຮັບໄພນ້ຳຖ້ວມຊຸມນີ້ນະທ່ານຜູ້ຊົມເນາະ ເອົາໄປຢ່າງດີເນາະ ກໍຄິດກັນຢູ່ຄືກັນເນາະ. ແຕ່ວ່າໂດຍເລິກໆ ຄິດໃນໃຈແລ້ວວ່າຕັ້ງໃຈທີ່ຈະໄປໃຫ້ແທ້ໆ ຄືວ່າເອົາເງິນສົດໄປໃຫ້ເລີຍ ອາດຈະເປັນເງິນສົດ ຫຼືອາດຈະຊື້ຢາ ທີ່ວ່າຢາຮັກສາໂລກທ່ານຜູ້ຊົມເນາະ. ອັນນີ້ກະຈຶ່ງຈະໄດ້ປຶກສາຫາລືກັບຄະນະກຳມະການຜູ້ມີສ່ວນຮ່ວມນຳກັນນີ້ອີກເທື່ອໜຶ່ງເນາະທ່ານຜູ້ຊົມເນາະ. ແນ່ນອນທ່ານຜູ້ຊົມ ຖ້າວ່າຕິດຕາມທາງຄລິບນີ້ ຄິດໄດ້ວ່າ ໂອ້ຍ ຜູ້ຂ້າກໍຢາກຮ່ວມບໍລິຈາກນຳໝູ່ເດ້ ເຮັດແນວໃດນໍ ວ່າຊັ້ນ ຕິດຕໍ່ໄປຫາ LSTV ພໍ່ລຸງສອງເມືອງໃຕ້ ດຽວຈະເອົາອັນເບີໂທເພິ່ນຂຶ້ນ ແລະກັບທີ່ຢູ່ ກໍແນ່ນອນແຫຼະ ພໍ່ລຸງສອງເພິ່ນຈະຕ້ອງສົ່ງມາຫາວັດລາວໄວຊະເລຍຄືເກົ່າທ່ານຜູ້ຊົມ ເພາະວ່າບ່ອນນີ້ເປັນບ່ອນທີ່ຮັບ ເປັນສູນກາງຮິບໂຮມວ່າຊັ້ນຊະເດີເນາະ ເພາະວ່າເງິນທຸກໂດລານີ້ເອົາໄປເກັບໄວ້ທະນາຄານຂອງວັດ. ຫຼັງຈາກພໍມັກພໍຄວນແລ້ວ ເຫັນພ້ອມກັນແລ້ວ ໄດ້ເວລາແລ້ວຈະສົ່ງໄປປຶບ ທາງວັດກໍຈະໄດ້ເຊັນເຊັກໃຫ້ ແລ້ວກໍເອົາໄປບໍລິຈາກຕາມວາລະທີ່ອຳນວຍຄວາມສະດວກວ່າຊັ້ນຊະເນາະ ທີ່ພ້ອມພຽງກັນແລ້ວວ່າຊັ້ນຊະທ່ານຜູ້ຊົມເນາະ. ເອົາລະທ່ານຜູ້ຊົມ ອາດຕະມາຄູບາຈ່ອຍ ຮ່ວມກັບຄະນະກຳມະການທັງສີ່ທ່ານ ຄືພໍ່ອອກສຸກ ສາຍສະຫວັດ, ພໍ່ອອກດຳເນີນ ຫານມົນຕີ, ພໍ່ລຸງສອງເມືອງໃຕ້ ຮ່ວມກັບຜູ້ເຖົ້າຜູ້ແກ່ ແລະ ຜູ້ບໍລິຈາກທຸກໆທ່ານ ພາວະນາໃຫ້ເຫດການໄພນ້ຳຖ້ວມຊຸດນີ້ ໃຫ້ຜ່ານໄປໄດ້ໄວໆ ແລະ ພາວະນາໃຫ້ເກີດເປັນເທື່ອສຸດທ້າຍ ແລະ ກໍຂໍໂມທະນາສາທຸກັບສັດທາຍາດໂຍມທີ່ຮ່ວມບໍລິຈາກ ສົມທົບທຶນສົ່ງກຳລັງໃຈນີ້. ຂໍໃຫ້ຄວາມສຸກຄວາມຈະເລີນຈົ່ງບັງເກີດມີແດ່ທຸກໆທ່ານເຖີດ. ຈະເລີນພອນ ສະບາຍດີ. ແສນທໍລະມານເມື່ອໄດ້ຍິນຂ່າວ ວ່າພີ່ນ້ອງຊາວລາວ ຊົນເຜົ່າໃຕ້ທໍລະມານ ອຸທົກກະພາຍ ທຳໃຫ້ເຮືອນແຕກແຍກຂາດ ທຳລາຍຊີວິດເຮືອນຊານ ຊາວບ້ານຜູ້ໄຮ້ດຽງສາ ລາວຢູ່ຕ່າງແດນສຸດແສນເຫັນໃຈ ຝາກເພງໃຫ້ກຳລັງໃຈ ຈົ່ງໄດ້ສູ້ທົນຜ່ານຜ່າ ກຳລັງຮິບໂຮມ ປັດໄຈສົ່ງໃຫ້ອາວອາ ເຄື່ອງໃຊ້ເພື່ອໄດ້ຢຽວຢາ ແກ່ປະຊາລາວໃຕ້ບໍ່ນາ ເຂື່ອນເຊນ້ຳນ້ອຍ ແຕ່ປຽນແຕກຫຸ່ນເອພັງ ຕົວເມືອງຕ້ອງກາຍເປັນວັງ ຖືກຖົມຝັງຢູ່ໃຕ້ບາດານ ອອກແບບພາດພລັ້ງ ບໍ່ລະວັງສ້າງຜິດມາດຖານ ລາວໃຕ້ຈຶ່ງໄດ້ສົງສານ ທໍລະມານຊາວເມືອງສະໜາມໄຊ ແຂວງອັດຕະປື ເຈົ້າຈົ່ງເດີນທາງ ຊີວິດໃນຕອນກັນດານ ສ້າງບ້ານດ້ວຍຄວາມມີໄຊ ໃຫ້ທຸກຄອບຄົວຕັ້ງຕົວກ້າວໜ້າເດີນໄປ ລາວນອກເຮົາຂໍສົ່ງໃຈ ສະໜາມໄຊ.